ສະໝາຍເລີະຍົງມະ ຕາແຮມເຊິ່ງຮັກແພງຄືນີ້ ຈະອອກປະກາຍແຍງລາຍການອັນ ຮູ້ຈະເມີ ຮູ້ຈະເມີລະຫວ່າງມະຈຳກຶນກັບສາວໜຸ່ມຈຳກຶນ ແຍງລາວຈະແບເມີລະ. ເອົາກະກຽມກັນເລີຍເນາະ ຣາງຮ້ອນແມ່ນຈຸດເລີ່ມຕົ້ນ ຣາງຮ້ອນແມ່ນຈຸດ ອັນກໍສະເໝີແລ້ວ ຄະນະກຳມະການນັບເດີ ເບື້ອງລະຈັກຄົນ 10 ຄົນນະ 20 ຄົນນະ ໃຫ້ມັນສະເໝີກັນເດີ. ຫຼັງຈາກຢູ່ແລ້ວກໍປ່ຽນເບື້ອງນະ ຈາກຜູ້ຢູ່ເບື້ອງຊ້າຍກໍຍ້າຍຢູ່ເບື້ອງຂວາ ກໍຢູ່ ດຶງສອງຮອບເນາະ ເພາະວ່າພ່າຍແພ້ສອງຮອບກໍຖືວ່າເປັນການຊະນະໃນຕົວກັນເລີຍເນາະ. ດຽວນີ້ແຍງກັນເລີຍເດີ ເມືອງຮອກເປີດວາງກໍອັນປຸຍແນ່ ສຳຄັນດາ ເວດເຢືອງເຍາະເດີ. ບຸນຊ່ອຍເດີ ລົງອີເດີ ບຸນຊ່ອຍເຍາະເດີ. ເອົາ ກະແພງສຽງ ໜຶ່ງ ຮອດສາມ ແລ້ວເດີ. ໜຶ່ງ ສອງ ສາມ. ເອົາ ສູ້ ສູ້ ສາວໜຸ່ມສູ້ ສາວໜຸ່ມສູ້ ສູ້ ສູ້ ສູ້. ເອົາລະກັນ ເພື່ອຈະເບິ່ງກັບເພື່ອມາຈຸດຂຶ້ນ ໄດ້ຍິນບ້ານອີກ ຜູ້ຊະນະ ຂໍສຽງຕົບມືຊົມເຊີຍ. ປ່ຽນເບື້ອງເດີ ປ່ຽນເບື້ອງເດີ. ຍຳແນບລະຫຳຊະນະ ຜູ້ໃດສາກະແນບລະຫຳຊິຊະນະແທນເດີ. ກົກເລີຍ ນວດເຈົ້າໂມ່. ເອົາ ກຽມເດີ ໜຶ່ງ ສອງ ສາມ ເອົາ ສູ້ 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 ຟັງໃຫ້ທາງສາວໜຸ່ມເຮົາເນາະ ກະກຽມສະຖານທີ່ ຊ່ວງນີ້ຊິໃຫ້ທາງພີ່ນ້ອງເອົາມາຮັບຊົມລາຍການຕະຫຼົກເນາະ. Yat kung ieng ba yat neo mơ ton ai yat ja yo ba yat ma neo mơ suk som ai mơn yat kap tai. ໂອເຄ ກໍເປັນລາຍການສະແດງຂອງບ້ານຈຳເນີນ ເມືອງວົງໄຊ ແລະໃນລາຍການສະແດງນີ້ກໍທາງນັກຮຽນນັກສຶກສາ ທາງຕຳຫຼວດ ທະຫານ ແລະແພດໝໍ. ກໍຊິເປັນນັກຮຽນ ແລ້ວກໍຖືພາຊ່ວງຮຽນ ແລ້ວກໍແພດ ທະຫານ ຕຳຫຼວດ. ເອົາ ພີ່ນ້ອງອີກນີ້ຄົນ ອັນເກັບເຊີນອີກເດີ. ສະບາຍເລີຍ ມາແທນ ຊິກໍ ຊິເອົາໄກ່ເກ່ຍເລື່ອງກຳພະຂອງອະປາກົນກີ ເຊິ່ງສະໜາປະຕູລຸຍຕິ ເຮົາມາຕົກເມືອງໄປແຍ່ ອະປາກົນອີວຽກໂຫຕາ ໝົກຈຸກ ໂຊລາເຊວເລື່ອງແຫຼະ 4-5 ເດືອນຂາຍແຮງສະໜາ ລຸຍແອງໂຫຍ ພະນັກງານເມືອງຕົວນີ້ນະ ຢາກເມືອແຫ່ລົງໄມ້ ກຳພະເດ້ ກຳພະ ກຳພະແຫ່ມາເຊິ່ງເມືອງ. ແລ້ວມື້ກ່ອນນີ້ ມື້ກ່ອນ ດຽວໂອສະມາ ແລ້ວມື້ກ່ອນມື້ ມື້ເດີ ມື້ກ່ອນເຍເດີ ມື້ກ່ອນບຽງ ມື້ກ່ອນບຽງມື້ ອັນນີ້ເຍຊອກອັນບຸດ ຈາເມີອາເກີປະຍອມ ປະຍອມສະເໝີ ອາຍຸຢູ່ 4-5 ເດືອນໄກ ອາ ເພື່ອເຮັດຜູ້ສະບາຍນີ້ ເຮັດໂພ ເຮັດໂພ ອັນສະບາຍປະຍອມ ຢາກຊອກອັນບຸດ ແຕ່ອາຊອກເນາະ ເມື່ອປະຍອມ ເມື່ອປະຍອມ ເລີຍໄດ້ທີ່ຊອກ ຊອກອາ ຊອກປະຍອມ ຊອກມາ ປະຍອມແລ້ວ ກໍເລີຍປະຍອມ ອັນນີ້ອາທາງແກ້ ເດັກ ເດັກ ທາງແກ້ນະໂຮມລົດ ໄປເກ່ຍວຽກອອກຊີວິດມັນກໍໂຫດ ຫາມເຖົ້າແກ່ນະໂຮມອີກ ຢ່າຕາມເມີ